21 ອົງສາ ແຕ່ວ່າຝົນ. ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບອາລິສາ ສາວນ້ອຍວຽງຈັນເນາະ. ມື້ນີ້ເນາະທຸກຄົນ ເປັນໃນຮອບ 5 ປີ 5 ປີເນາະທຸກຄົນ ຕັ້ງແຕ່ເຮັດຄລິບຢູທູບໃໝ່ໆ ອາລິສາມາຊຽງຂວາງ. ມື້ນີ້ເປັນ 5 ປີ ຄົບຮອບ 5 ປີທີ່ຈະກັບມາຊຽງຂວາງອີກຄັ້ງໜຶ່ງເນາະທຸກຄົນ. ຕອນນີ້ເຮົາຢູ່ທີ່ຈຸດຊົມວິວຊຽງຂວາງ ນີ້ກໍຄືໃກ້ຊິຮອດທາງທີ່ເຮົາຈະໄປແລ້ວ ຢູ່ທີ່ຫຍັງເກາະ ພູຄູນ. ຕອນນີ້ເຮົາຢູ່ທີ່ເມືອງຄູນເນາະທຸກຄົນ ແຕ່ວ່າເມືອງທີ່ເຮົາຈະໄປນັ້ນກໍຄືເມືອງຜາໄຊ. ເມືອງຜາໄຊຢູ່ນີ້ ໜ້າຈະຕ້ອງຂີ່ໄປອີກປະມານ 1 ຫາ 2 ຊົ່ວໂມງຈຶ່ງຮອດ. ແຕ່ວ່າເຮົາມາມື້ນີ້ທຸກຄົນ ເຢັນ ແລ້ວກະຝົນຍິບໆ ມີຝົນໃນນີ້ນະ ຝົນຕົກ. ດຽວຈະໃຫ້ເບິ່ງວ່າມັນມີຈັກອົງສາຕອນນີ້. ກໍບໍ່ໄດ້ເຢັນຫຼາຍຕອນນີ້ 21 ອົງສາ ແຕ່ວ່າຝົນ ດຽວເຮົາຈະມາເບິ່ງກັນເນາະວ່າມັນຊິໜາວສ່ຳໃດ ຖ້າຮອດເມືອງຜາໄຊ ມັນຊິໜາວຄືກັບຕອນນັ້ນບໍ່ລະ ເຮົາຊິອາບນ້ຳໄດ້ບໍ່ຕອນແລງນີ້. ໂອເຄ ດຽວເຮົາໄປເບິ່ງກັນວ່າເຮົາຊິໄປໃສແດ່ເນາະ ແລ້ວກະຈະພາໄປເບິ່ງວ່າຊຽງຂວາງນີ້ມີຫຍັງປ່ຽນແປງແດ່.ທຸກຄົນ ຕອນນີ້ເຮົາມາຢູ່ທີ່ ຢູ່ໃສເກາະແມ່? ຕອນນີ້ເຮົາຢູ່ໃສເກາະ? ຕະຫຼາດນ້ຳງາມ. ຄືລ່າສຸດເຮົາເຄີຍມາຖ່າຍຄລິບຕອນນັ້ນແມ່ນ ອັນ ເຂົ້າປຽກກັດກົ້ນເນາະ ໃຜທີ່ເຄີຍເບິ່ງເນາະ ດຽວເຮົາຈະຂຶ້ນໃຫ້ເບິ່ງ. ເປັນແບບຕອນນັ້ນຍັງນ້ອຍແຮງ ແບບເດັກນ້ອຍເລີຍ. ໄດ້ 12 ປີບໍ່? ໄດ້ 5 ປີ. ແມ່ນ 5 ປີກ່ອນ. ອັນນີ້ຄືຕະຫຼາດຕອນສວຍ ວ້າ ທຸກຄົນ ເປື້ອນແຮງ ຕ້ອງຄ່ອຍໆຍ່າງເດ້ນີ້ ເພາະຊັ້ນເຄື່ອງມັນເປື້ອນ. ອັນນີ້ດ້ານໃດວະ? ດ້ານຫຼັງ ດ້ານຫຍັງ? ຕອນນັ້ນເຮົາຖ່າຍຄລິບຢູ່ໃສຊັ້ນນະ? ກໍແມ່ນແລ້ວແມ່ ເຂົາເຈົ້າປິດອັນນີ້ຕິ ສ້າງຕຶກ ແມ່ ບໍ່ແມ່ນເຂົາເຈົ້າສ້າງອັນນີ້ອັດໄວ້ຫວາ? ຄົນລະໂຊນກັນເດ້ ອັນເຮົາມັກຕ່າງຫາກ ອັນນີ້ຕ່າງຫາກ ຄົນລະໂຊນກັນ. ຕອນເຊົ້າຈະອັນນັ້ນຫຼາຍກວ່ານີ້ອີກ. ອັນນີ້ເຮົາມາຕອນສວຍຕອນແລງແລ້ວ. ຄົນລະໂຊນ ອັນນີ້ມັນຊອຍນີ້ຕ່າງຫາກ ອັນນີ້ຢູ່ທາງໜ້າ ອັນຕອນນັ້ນຕ່າງຫາກ. ເອົາອີ່ຫຍັງໄປໃສ່? ເຮົາມາເບິ່ງກັນວ່າມັນມີຫຍັງກິນແດ່ ເຮົາຕ້ອງມາຍ່າງເລາະເບິ່ງເນາະທຸກຄົນ. ສະໄໝນັ້ນກໍມີແມ່ຈັນມານຳ ແມ່ຈັນມານຳເຮັດຫຍັງກໍຕອນນັ້ນ ແລ້ວກໍມາຫຼິ້ນ ມາຫຼິ້ນຊື່ເນາະ. ງາມ ງາມ ມາຈັບເບິ່ງແມ ຈັບເບິ່ງກໍໄດ້ ບໍ່ເປັນຫຍັງ. ເຈົ້າວ່າບໍ່? ມາແຫ້ວເດກໍມີນະ ບໍ່ 20,000 ເນາະ ມາແຫ້ວ ເຂົ້າໄປປາແລ້ວນະ ເຂົ້າໄປເທນະ. ໂດຍ ຕົວເຂົາເຈົ້າໄປອັນປີ້ງເຕົາໄຟຫັ້ນຫວາ? ເຈົ້າ ຂາຍເທົ່າໃດອັນນີ້? ອັນໜຶ່ງ 4,000. ລອງໄວ້ແມ່ ຊື້ໄປແບ ຫຼຸດໄດ້ຕິ? ເອົາຫຼາຍໄປເລີຍ ເອົາ 10 ໜຶ່ງໄປຊິມເບິ່ງ. 10 ໜຶ່ງນະ 40,000 ເດີ ຊື້ມາເນາະ. ບໍ່ແມ່ນເພື່ອເຂົາເຈົ້ານະ. ຕະຫຼາດນ້ຳງາມນີ້ ເອົາ 50,000 ບໍ່ 10 ໜຶ່ງ 30 ນະ. 30 ບໍ່ໄດ້ນະ. ເຂົ້າປາປາ ມັນມີລົດຊາດບໍ່ ຫຼືວ່າເປັນຄືເຂົ້າເລີຍ? ມີແຕ່ເຂົ້າແລ້ວເຂົາສຸດເກືອແລ້ວ. ສີອື່ນເດ ບໍ່ມີວ່າສີອື່ນ? ມີແຕ່ສີຂາວກັບສີດຳ. ໃສ່ສີຂາວ ໃສ່ສີມ່ວງນີ້ແຫຼະແມ່ ເປັນຕາແຊບນະ. ບໍ່ ເອົາປະສົມກັນເລີຍ. ເທົ່າໃດ ແລ້ວເຈົ້າຊິຕື່ມອີ່ຫຍັງເທົ່າໃດເຈົ້າວ່າ? ເຈົ້າຫັດ ແລ້ວຂ້ອຍ ທີ່ເຮົາກໍເຮັດນີ້ ມັນກໍມີຊອກເກົ່າ ເຮົາເຮັດຕັ້ງແຕ່ມັນ ເຮົາອັນ ບໍ່ເຄີຍກິນຈັກເທື່ອ ເຂົ້າປາປາ. 10 ຫຼື 35 ກໍໄດ້ 10 ນີ້ກໍໄດ້ ຄັນວ່າເຈົ້າຫັດ ແລ້ວຂ້ອຍຕື່ມເຈົ້າ. ແຕ່ວ່າຊີມໄປຊີມເບິ່ງ ບໍ່ເຄີຍກິນ ໄດ້ ແຊບ ສີຂາວໃຊ່ ສີຂາວນີ້ມັນຫຍັງ ກະແຜ່ນໜຶ່ງບຸ ໜຶ່ງ ເອົາແນວລະຫ້າອັນນີ້ນະ. ຫ້າ ສີຂາວຍັງຕົວຢ່າງ ສາມ ມັນບໍ່ຂຶ້ນ ພໍ່ກໍຕ້ອງໄປຫານະ ອັນຖັງເລີຍພໍ່ ບ່ອນພໍ່ເປີດ ໂຕນັ້ນໂຕເລ່ໆ ໂຕຫ່ຽວໆ ເປັນແບບນີ້ ອັນນີ້ເຂົ້າສີຂາວນີ້ ເປັນຫຍັງ ເອົາອອກເບິ່ງ ເອົາອອກໂຕນັ້ນ. ຕອນເຊົ້າຄົນຫຼາຍກວ່ານີ້ຕິ? ເຈົ້າ ຄົນຫຼາຍ. ອັນນີ້ເຂົາເຈົ້າເມືອແລ້ວແມ່ນບໍ່? ເຈົ້າ ເມືອແລ້ວ. ເບື້ອງທາງໜ້າ ເບື້ອງໃດ? ເບື້ອງອັນ ບໍ່ແມ່ນທາງໜ້າໂຕນັ້ນ ທີ່ອັນນີ້ມັນມີໂຊນໃດ ໂຕນີ້ມັນມີໂຕເບື້ອງລົດຈອດຫຼາຍໆ ແລ້ວເຂົ້າມາແລ້ວຫຼາຍໆ ອັນນີ້ບໍ່ແມ່ນ. ເຈົ້າຈະໄດ້ຫຍັງ? ບໍ່ໄດ້ຫຍັງ. ເຄີຍມາຕັ້ງແຕ່ດົນແລ້ວ ແລ້ວວ່າອັນ ຕະຫຼາດມື້ນີ້ເຂົາແປງມື້ແລ້ວ ມີແຕ່ເປັນອັນນີ້ ແລ້ວກໍເຮົາເປັນໃນກໍແມ່ນ. ບໍ່ແມ່ນແຕ່ກີ້ ອັນນີ້ລະບໍ່ ລະທາງໜ້ານີ້ກໍ ບໍ່ໄດ້ເອົາອັນນັ້ນ ເອົາແຕ່ອັນສິບໜຶ່ງ. 35 ພັນ ເຈົ້າບໍ່ເອົາ 50 ພັນເລີຍ. 30 ໜຶ່ງ ສອງ ສາມ ສີ່ ຫ້າ. ມື້ນັ້ນເຮົາມາກັບແມ່ ແມ່ຕອກເກັ່ງມາກ. ຜັກງາມແຮງ. ຕອນນີ້ແບບບໍ່ຄ່ອຍມີຄົນເນາະທຸກຄົນ ມັນກໍເລີຍເປັນງຽບໆ. ຄັນມາຕອນເຊົ້າຊິມີຄົນຫຼາຍຢູ່. ມັນມາ ເອີຍ ເຈົ້າຫັ້ນອີ່ດີເດ້. ດຽວເຮົາຊິມາອີກເທື່ອໜຶ່ງຕອນເຊົ້າ ແລ້ວມາເບິ່ງອີກ. ແຕ່ອັນນີ້ຫັ້ນເຮົາມາແວ່ເບິ່ງກ່ອນເນາະທຸກຄົນ ແລ້ວກໍໄປເບິ່ງວ່າມັນມີຫຍັງກິນແດ່ຢູ່ນີ້. ນີ້ທຸກຄົນ ບັນຍາກາດກໍຊິເປັນແບບນີ້ ມັນກໍຢາກປ່ຽນໆແດ່ ແຕ່ວ່າດຽວເຮົາຊິມາອີກຮອບໜຶ່ງ ໃຫ້ມັນ ຂາກັບຈະມາແວ່ຊື້ຂອງກິນ. ໂອ້ຍ ແນວໃສ່ເກີບແນວນັ້ນມັນກໍຫຼຸດແລ້ວເນາະ. ອົ່ວ ກ້ຽງ. ອັນນີ້ທາງຂ້າງນີ້ ຕອນນັ້ນເຮົາມານີ້ເຮົາບໍ່ໄດ້ມານີ້ ແຕ່ວ່າເຮົາຮູ້ສຶກວ່າເຮົາໜ້າຈະເຂົ້າທາງນັ້ນ ແຕ່ເຂົາເຈົ້າຫັ້ນປຸກອັນນັ້ນຕັນລະ. ໂອເຄທຸກຄົນ ດຽວເຮົາຈະໄປກິນເຂົ້າເນາະທຸກຄົນ ໄປຊອກກິນເຂົ້າກ່ອນ ເພາະວ່າຍັງບໍ່ໄດ້ກິນເຂົ້າສວຍເລີຍ. ທາງມາແບບໂຄດເປື້ອນ ແລ້ວກະຝົນຕົກອີກ ລົດ ໂອ້ ຈົນອີ່ແມ່ຈົນບໍ່ຈື່ວ່າແມ່ນລົດໂຕເອງນະ ຄິດວ່າ ອ້າວ ແມ່ນໃຜມາຈອດລົດຕັນລົດໂຕເອງ ລົງມາມື້ກີ້ນີ້ ຫາກໍລົງມາມື້ກີ້ ແມ່ນໃຜຈະທັນມາຈອດຕັນແຫຼະ. ນີ້ທຸກຄົນຂີ່ມາແບບ ປ້າ ສຸດເປື້ອນ ໄປໆ.